ນອີກພີ່ນ້ອງ. ໄປປ່ານີ້ ໄດ້ແລ້ວທຸກຄົນຫັ້ນ ໄດ້ໜູແລ້ວ. ເຮົາຊິປ່ອຍນີ້ກະປູໂຕນີ້ນີ້ ມັນເປື້ອນຫຼາຍ ເຮົາຊິລ້າງ. ກາບທັກທາຍສະບາຍດີ ແລ້ວກະສະຫວັດດີທຸກຄົນທີ່ເຂົ້າມາຊົມຄລິບຂອງບ່າວດວງ. ສຳລັບມື້ນີ້ບ່າວດວງກັບນ້ອງສາວກະຊິໄປຢາມແຫ້ວອີກເທື່ອໜຶ່ງ ແຕ່ໃຫ້ທຸກຄົນນີ້ກຽມມາລຸ້ນອີກ ວ່າເຮົາມາຢາມຄັ້ງນີ້ນີ້ຈະໄດ້ໜູຫຼືບໍ່. ເອົ້າ ມີແຕ່ໃຫ້ທຸກຄົນນີ້ກຽມໄປຮັບຊົມຄລິບຍາວໆກັນເລີຍ. ຕອນນີ້ບ່າວດວງກະຍ່າງມາຮອດແຫ້ວຢ່າງທີ່ຮຽບຮ້ອຍແລ້ວ ແຕ່ໃຫ້ທຸກຄົນກຽມມາລຸ້ນນຳກັນວ່າ ເຮົາມາຢາມຄັ້ງນີ້ນີ້ ຈະໄດ້ຫຼືບໍ່ນີ້. ນີ້ແຫຼະແຫ້ວຂອງບ່າວດວງນີ້. ນີ້ເຮົາກໍຢາມໄດ້ຫຼາຍແລ້ວ ແຕ່ກໍບໍ່ໄດ້ຖືກຫຍັງນີ້ ມີແຕ່ໂຕມັນລັ່ນນີ້ ແຕ່ເຮົາຊິໄປຢາມຕໍ່ອີກ. ໂອ້ ໄດ້ແລ້ວທຸກຄົນຫັ້ນ ໄດ້ໜູແລ້ວ. ນີ້ ນີ້ ໜູນີ້ ນີ້ ໄດ້ໜູແລ້ວ. ໜູໂຕນີ້ນີ້ບໍ່ໄດ້ໃຫຍ່ປານໃດນີ້. ນີ້ ໄດ້ໂຕໜຶ່ງລະ. ນີ້ ໂຕບໍ່ໄດ້ໃຫຍ່ປານໃດໂຕນີ້. ຍັດໃສ່ກະຖົງເລີຍ. ນີ້ທຸກຄົນນີ້ ລັງໂຕນີ້ນີ້ນົກຖືກນີ້ ນີ້ ແຕ່ວ່າມັນຢາກເນົ່າແຫຼະ ສອງມື້ນີ້ເຮົາບໍ່ໄດ້ໄປຢາມນີ້. ນີ້ ຕອນນີ້ເຮົາກໍຢາມຈົນຮອດຖຽງເກົ່ານີ້ ນີ້ກໍຄືຖຽງໄຮ່ເກົ່າຂອງເຮົາເອງນີ້. ສ່ວນນ້ອງສາວກໍກຳລັງກິນນ້ຳ ມີແຕ່ເຮົາຊິຢາມຕໍ່ອີກ ເພາະຍັງຍາວອີກ ແຫ້ວທີ່ເຮົາເຮັດຫັ້ນ ເຮົາຢາມກໍໄດ້ເຄິ່ງແລ້ວ. ນ້ອງສາວຂ້ອຍເຫັນແລ້ວໂຕລິ່ນ ມາຈັບກ້ອງ. ສາວຂ້ອຍຍ່າງກ່ອນ ລາວເຫັນນີ້ ໂຕລິນນີ້. ໂອ້ ໄດ້ຍາກເນາະ. ມັນຖືກບ່ອນຫາງ. ໄດ້ລະ 3 ກິໂລ ໂຕລິນ. ຄັ້ງແລກເລີຍທີ່ເຮົາໄດ້ໂຕລິນນີ້ ຕັ້ງແຕ່ເກີດມານີ້ເຮົາກໍບໍ່ເຄີຍໄດ້ນີ້ ໂຕລິນນີ້ ນີ້ແມ່ນຄັ້ງແລກທີ່ເຮົາໄດ້ນີ້. ເຮົາຍັດໃສ່ກະຖົງນີ້ບໍ່ໄດ້ ແຕ່ເຮົາຈະໃຫ້ນ້ອງສາວນີ້ຖືໄປແບບນີ້ແຫຼະ ເມື່ອໄປເອົາກະສອບຢູ່ຖຽງໄຮ່ນີ້ ເຮົາຈະຍັດໃສ່ກະສອບອີກຈັກໜ້ອຍ. ເຮົາຍັດໃສ່ກະເປົານີ້ບໍ່ໄດ້ ມັນຄັບ ມີແຕ່ເຮົາຊິຖືໄປແບບນີ້ແຫຼະພີ່ນ້ອງ. ໂອ້ ຄັ້ງແລກເລີຍທີ່ເຮົາໄດ້ໂຕລິນນີ້ ດີໃຈສຸດໆນີ້ ເຮົາບໍ່ເຄີຍໄດ້. ເອົາ ມີແຕ່ເຮົາຊິຖືແບບນີ້ແຫຼະໄປ. ໂຕອ້ນຖືກ. ໂອ້ ພີ່ນ້ອງ ໄດ້ໂຕອ້ນອີກ. ນີ້ ບໍ່ທັນຕາຍຄືກັນ ມັນຈະຫາຍໄປນີ້. ໂອ້ ໂຕລິນຈັດນະ. ນີ້ ໄດ້ໂຕອ້ນອີກພີ່ນ້ອງ. ນີ້ ໂອ້ ນີ້ ໂຕບໍ່ໃຫຍ່ປານໃດໂຕນີ້ນີ້ ອ້ນຊະນິດບໍ່ໃຫຍ່. ໂອ້ ຄັກໆ ພີ່ນ້ອງ ໄດ້ໂຕອ້ນອີກ. ແກະຍາກ. ໂຕນີ້ເຮົາກໍປິດຊີບມັນແລ້ວນີ້ ເຮົາຈະຍັດໃສ່ກະຖົງເລີຍນີ້ ໂຕອ້ນ. ໄດ້ແລ້ວ ໜູໂຕໜຶ່ງ ແລ້ວກໍນົກໂຕໜຶ່ງ ແລ້ວກໍອ້ນໂຕໜຶ່ງອີກ ແລ້ວກໍລິນອີກໂຕໜຶ່ງນີ້. ດຽວເຮົາຊິໄປຢາມອີກ ໄປຢາມເລື້ອຍໆ. ສ່ວນລັງໂຕນີ້ນີ້ ເຮົາໃສ່ຄືນບໍ່ໄດ້ນີ້ ເນື່ອງຈາກໂຕອ້ນນີ້ກັດເບິດ ມັນຫັກເບິດ. ດຽວເຮົາຊິໄປລັງໂຕໃໝ່ອີກ. ໂອ້ ທຸກຄົນ ໂຕນີ້ໄດ້ໄກ່ປ່າເນາະ ລູກໄກ່ປ່ານີ້. ໂຕບໍ່ໃຫຍ່ປານໃດ. ເປັນລູກໄກ່ ລູກໄກ່ປ່າ. ໂຕນີ້ ຄັກໆໆ ມື້ນີ້ໄດ້ນົກສອງໂຕນີ້. ເຮົາຈະຫ້າງໄວ້ຄືເກົ່ານີ້ ໂຕນີ້. ນັ້ນເອງ. ເອົາ ແຕ່ເຮົາຊິຢາມອີກ ໄປຍາວໆອີກ ແຕ່ເຮົາຊິຢາມຕໍ່ໄປອີກ ແຕ່ໃຫ້ທຸກຄົນນີ້ກຽມມາລຸ້ນອີກວ່າຈະໄດ້ໜູຫຼືບໍ່ ວ່າຈະມີສັດຫຍັງຖືກອີກບໍ່ ແຕ່ກຽມມາລຸ້ນນຳກັນເດີ. ຽວນີ້ເຮົາກໍມາຮອດຄຽງໄຮແລ້ວ ແຕ່ຍັງອີກບ່ອນໜຶ່ງນີ້ເຮົາຊິໄປຢາມນີ້ຢູ່ລຸ່ມພຸ້ນ ຈະໃຫ້ທຸກຄົນນີ້ກຽມມາລຸ້ນນຳກັນນີ້ ວ່າແຫ້ວຢູ່ລຸ່ມພຸ້ນວ່າຈະມີສັດຫຍັງຖືກແດ່ ກຽມທຸກຄົນມາລຸ້ນນຳກັນເດີ. ນີ້ນ້ອງສາວກໍມານັ່ງພັກຜ່ອນຢູ່ໃນແຫຼະ ເມື່ອຍແລ້ວລາວຍ່າງບັກໄກໆນີ້ ລາວຢາກໄປເອງນີ້ ລາວຢາກໄປນຳເຮົານີ້ ເຮົາກໍບໍ່ຢາກໃຫ້ລາວໄປ ເພາະລາວຍັງເດັກນ້ອຍ ແຕ່ວ່າລາວຢາກໄປ ເຮົາກໍເລີຍເອົາລາວໄປນຳເລີຍ. ໂຕນີ້ນີ້ໃຫ້ນ້ອງສາວນີ້ຫາກະສອບເປົ່ານີ້ ເຮົາຈະຍັດຕົວລິ່ນນີ້. ມີກະສອບບໍ່? ບໍ່ມີ. ແຕ່ເຮົາຊິຖອກເຄື່ອງຢູ່ໃນອອກ ເຮົາຊິເອົາກະສອບຕົວນັ້ນແຫຼະ. ມັນຈະແມ່ນເຂົ້າສານແຫຼະ ຢູ່ໃນນີ້. ສ່ວນກະສອບຕົວນີ້ນີ້ ຖ່ານ ອີ່ພໍ່ໃຫ້ເອົາເມືອຈັກໜ່ອຍ. ແຕ່ເຮົາຈະຍັດເລີຍ ຍັດໃສ່ນີ້ນະ. ຍັດນີ້ເກືອບບໍ່ເຂົ້ານີ້ ເພາະມັນຄົດນີ້. ໄດ້ແລ້ວ. ຫຼັງຈາກທີ່ເຮົາຍັດຕົວລິ່ນໃສ່ກະສອບແລ້ວນີ້ ມີແຕ່ເຮົາຊິກຽມໄປຢາມອີກ. ໃຫ້ນ້ອງສາວຍ່າງໄປກ່ອນ. ມາຮອດແຫ້ວນີ້ ເຮົາຊິຍ່າງໄປກ່ອນນີ້. ແຕ່ເຮົາຊິຍ່າງໄປເລື້ອຍນີ້ ບໍ່ທັນຮອດບ່ອນແຫ້ວ ຕົວເຮົາຊິໄປຢາມອີກ. ແຖວນີ້ນີ້ຄ່ອນຂ້າງຍາກເສັ້ນທາງ ເພາະມີແຕ່ໄມ້ພຸງປ່ານີ້. ເຮົາມາຮອດແລ້ວ ແຫ້ວໂຕສຸດທ້າຍນີ້ແຫຼະ ເຮົາຊິໄປຢາມ. ມີແຕ່ໂຕມັນລັ່ນຫຼາຍ ແລ້ວບໍ່ມີ ຍັງບໍ່ທັນມີອີ່ສັງຖືກເລີຍ ແຕ່ມັນລັ່ນຕະຫຼອດ. ດຽວນີ້ເຮົາກໍຢາມແຫ້ວສຸດຮຽບຮ້ອຍແລ້ວ ແຕ່ກໍມີແຕ່ໂຕເກົ່າຫັ້ນແຫຼະ ໂຕໃໝ່ບໍ່ໄດ້ເລີຍ. ມີແຕ່ຊິກຽມເມືອອີກ ຊິເມືອລ້າງໂຕລິ່ນນີ້ ບ່ອນຫ້ວຍຢູ່ຫັ້ນ ຢູ່ຖຽງເກົ່າຂອງເຮົາເອງ. ເອົາ ຈະກຽມເມືອເລີຍ. ນີ້ ເຮົາມາຮອດຖຽງເກົ່າຮຽບຮ້ອຍແລ້ວ ແຕ່ເຮົາຈະລ້າງໂຕລິ່ນຢູ່ນີ້ແຫຼະ ບ່ອນຫ້ວຍໂຕນີ້ແຫຼະ ເຮົາຊິລ້າງໂຕລິ່ນ. ກະປູຢູ່ນີ້ນີ້ ແຕ່ເຮົາຊິປ່ອຍນີ້ ກະປູໂຕນີ້ນີ້ ເຮົາຊິປ່ອຍບ່ອນເກົ່າອີກ. ເພາະມັນເປື້ອນຫຼາຍ ເຮົາຊິລ້າງ. ຖ້າເຮົາຈະລ້າງກະທ່ອງ ເຮົາຈະຍັດຈຳພວກໜູໂຕນີ້ນີ້ ແລ້ວກະໂຕລິ້ນ. ສຳລັບຜົນງານມື້ນີ້ນີ້ ນົກສອງໂຕ ແລ້ວກະໂຕໜູໂຕໜຶ່ງ ອົ້ນໂຕໜຶ່ງ ແລ້ວກະໂຕລິ້ນໂຕໜຶ່ງນີ້ ລວມທັງໝົດປະມານຢູ່ຫ້າໂຕ. ນົກນີ້ມີແຕ່ເຮົາຊິຫໍ່ໃສ່ໃບໂຕນີ້ແຫຼະ ເນື່ອງຈາກມັນເນົ່າ. ນີ້ ເພື່ອເຮົາຊິຍັດເລີຍ. ແລ້ວເຮົາຈະຍັດອີກໂຕລິ້ນນີ້ ແລ້ວເຮົາຊິຍັດໃສ່ກະສອບຄືນ ຫຼັງຈາກທີ່ເຮົາລ້າງແລ້ວ. ຍັດມັນໂຄດຍາກ. ນີ້ ຮຽບຮ້ອຍ ແລ້ວເຮົາຈະກຽມເມືອເລີຍ. ໃຫ້ນ້ອງສາວເມືອໄປກ່ອນ ສ່ວນໂຕລິ້ນນີ້ ເຮົາເປັນຄົນຖືນີ້ ນ້ອງສາວນີ້ເມືອແຕ່ຕົ້ນລະລາດແລ້ວ ດຽວໃຫ້ລາວຖືນີ້ ລາວຖືບໍ່ໄດ້ດອກ. ເອົາ ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າຜູ້ໃດມັກຄລິບຫາກິນຂອງເຮົາ ກໍຢ່າລືມກົດໄລ້ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈ.